ຊີວິດນີ້ບອກໄດ້ເລີຍເນາະວ່າລຳບາກ ລຳບາກຫຼືບໍ່ລຳບາກທຸກຄົນ ບໍ່ມີຮອດເສື້ອຜ້າຊິໃສ່. ສະບາຍດີ ມື້ນີ້ກໍມາພໍ້ກັບດັດສາວລາວປາກເຊຄືເກົ່າເນາະທຸກຄົນ. ມື້ນີ້ກໍຢູ່ໝ່ອງເຮັດງານຄືເກົ່າເນາະທຸກຄົນ. ນີ້ ມື້ນີ້ເຮົາກໍຊິມາເວົ້າເຖິງເນາະ ວ່າລັດເຄີຍເຮັດງານຫຍັງເນາະ ຢູ່ບ້ານເນາະ ແລ້ວກໍຂຶ້ນມາກຸງເທບອາຍຸຈັກປີເນາະ ແລ້ວກໍຕອນນີ້ອາຍຸຈັກປີເນາະ ເຄີຍເຮັດຫຍັງມາກ່ອນຢູ່ບ້ານ ແລ້ວກໍຊິມາເວົ້າສູ່ທຸກຄົນຟັງເນາະ. ຢູ່ບ້ານນັ້ນ ນັດເຮັດງານຕັ້ງແຕ່ອາຍຸ 13 ປີເດີທຸກຄົນ ເຮັດງານມາຕະຫຼອດ ຈົນມາຮອດປັດຈຸບັນນີ້ເນາະ. ຊີວິດແຕ່ກ່ອນນີ້ ຊີວິດນີ້ບອກໄດ້ເລີຍເນາະວ່າລຳບາກ ລຳບາກຫຼືບໍ່ລຳບາກທຸກຄົນ ບໍ່ມີຮອດເສື້ອຜ້າຊິໃສ່. ມາເນາະ ເມື່ອກີ້ເນາະ ເຮົາກໍຊິມາຕໍ່ກັນເລີຍເນາະທຸກຄົນ. ແຕ່ຄາວຍັງໜ້ອຍກໍອາດຊິບໍ່ໄດ້ໃສ່ຄືວ່າເນາະທຸກຄົນ. ມີຊຸດຢູ່ສອງຊຸດເນາະທຸກຄົນ. ຍາມຝົນນະ ຄວາມລຳບາກນະ ແບບບໍ່ມີເສື້ອຜ້າໃສ່ ຜ້າຫົ່ມນີ້ ເອື້ອຍນ້ອງກໍຫຼາຍຄົນເນາະ ເອື້ອຍນ້ອງຫຼາຍຄົນ ຕຸ້ມຮົ່ມນີ້ກໍຕຸ້ມນຳກັນ ແບບວ່າສີ່ຫ້າຄົນອະ ຜືນດຽວທຸກຄົນ ປຽກກໍປຽກເນາະ ຝົນກໍ ເຮືອນກໍຮົ່ວຊີ້ນະ ເຮືອນກໍຮົ່ວ ແລະຊີວິດແຕ່ກີ້ ຊີວິດກໍບໍ່ໄດ້ມີກິນມີຢາກເນາະ ເຂົ້າກໍຍັງໄດ້ກິນເຂົ້າແຫ້ງເນາະ ແຕ່ກີ້ນະ. ແບບຊີວິດນີ້ ຊີວິດເຮືອນລະລຳບາກທີ່ສຸດເນາະ ເພາະວ່າຫຼາຍຄົນກໍອາດຊິລຳບາກກວ່າເຮົາກໍມີເນາະ ແຕ່ວ່າໃນຕອນນີ້ກໍບໍ່ໄດ້ວ່າມີເດີທຸກຄົນ ມັນກໍບໍ່ມີດອກ ແຕ່ວ່າເຮົາກໍຍັງພໍໄດ້ມີ ແບບວ່າໝູ່ໄດ້ກິນປາ ເຮົາກໍໄດ້ກິນປາ ໝູ່ໄດ້ກິນຊີ້ນ ເຮົາກໍໄດ້ກິນຊີ້ນ ຈັ່ງຊີ້ນະທຸກຄົນ ກໍຍັງໂອເຄເນາະ. ຊີວິດສ່ຳນີ້ເຮົາກໍບໍ່ໄດ້ ມັນກໍບໍ່ໄດ້ສຳບາຍ ແຕ່ຢ່າງໜ້ອຍໆມັນກໍເຮັດໃຫ້ເຮົາແບບວ່າມີກິນມີຢາກເນາະ ກໍແບບບໍ່ໄດ້ອຶດບໍ່ໄດ້ຢາກຄືແຕ່ກ່ອນເນາະ ແຕ່ກ່ອນບອກໄດ້ເລີຍເນາະ ວ່າລຳບາກ ພໍ່ແມ່ເຮົາກໍເປັນອາຊີບເຮັດນາເນາະ ບໍ່ໄດ້ເຮັດອີ່ຫຍັງ ເຮັດນາແລ້ວກໍມີແຕ່ນັ່ງ ອາດຊິຫາເລັກໆນ້ອຍໆ ພໍໃຫ້ລູກກິນຈັ່ງຊີ້ ເພາະວ່າຊີວິດເຮົາແຕ່ກີ້ມັນກໍລຳບາກສຸດໆເນາະ. ແລ້ວກໍລັດເຮັດງານນັ້ນ ອອກໂຮງຮຽນເນາະ ຮຽນຢູ່ ມ.1 ຫັ້ນ ອອກມາ ຮຽນຢູ່ ມ.1 ອອກເຄິ່ງປີເນາະທຸກຄົນ ອັນກໍອອກເຄິ່ງປີກໍມາ ອອກມາກໍເຮັດງານເລີຍເນາະທຸກຄົນ ເຮັດງານໄດ້ ກໍຖາມວ່າມັນໄປໄດ້ເຫິງບໍ່ ກໍໄປບໍ່ໄດ້ເຫິງດອກເນາະ ເຮົາຍັງໜ້ອຍຢູ່ ໜຶ່ງກໍຍັງຢາກຕິດໝູ່ຕິດພວກຈັ່ງຊີ້ນະທຸກຄົນ ກໍໄປເຮັດງານກັນ ໄປເຮັດງານເກັບກາເຟເນາະ ງານຫຼັກນີ້ເປັນງານເກັບກາເຟ ເສດຫຼາຍກວ່າໝູ່ເນາະທຸກຄົນ ໄປເກັບກາເຟ ເກັບກາເຟຢູ່ເມືອງປາກຊ່ອງເນາະ ໄປເກັບເປັນໂລ ເກັບເປັນເດືອນກໍເຄີຍໄປເນາະ ແຕ່ວ່າເປັນເດືອນຊິໄປໜ້ອຍເນາະ ເພາະວ່າໄປຢູ່ໄດ້ມັນກໍບໍ່ເຫິງ ເພາະວ່າ ແລ້ວກໍເຮັດງານຢູ່ເຊເນາະທຸກຄົນ ເຮັດງານຮ້ານອາຫານ ງານບ້ານ ໄປກໍບໍ່ໄດ້ເຫິງດອກທຸກຄົນ ຢູ່ຮ້ານອາຫານເຫິງທີ່ສຸດ ນີ້ແຫຼະ ງານເຮົາກໍເຄີຍເຮັດປະມານນີ້ແຫຼະເນາະທຸກຄົນ ແລ້ວກໍຈົນເຮັດງານແບບນີ້ມາປະມານ ຈົນຮອດອາຍຸ 18 ເນາະ 13 ປີ ປະມານ 18 ປີແລ້ວຈະໄດ້ຂຶ້ນມາກຸງເທບເນາະ ມາເຮັດງານຢູ່ກຸງເທບ ມາກຸງເທບນີ້ກໍ 18 ປີ ອາຍຸຕອນນີ້ກໍ 24 ແລ້ວເນາະທຸກຄົນ ຊິ 25 ແລ້ວເດ້ ອາຍຸຫຼາຍແລ້ວເດ້ທຸກຄົນ. ໂອ້ຍ ຫອມກໍບໍ່ໄດ້ ບໍ່ຫອມແລ້ວ ນີ້ແຫຼະເນາະ ຊີວິດເຮົາ ແບບຜ່ານຊີວິດຊ່ວງນັ້ນມາກະໂອເຄເນາະ ກະຍັງຄືເກົ່າເລີຍ ກະຍັງດີທີ່ແບບວ່າຍັງມີເຂົ້າກິນ ຫຍັງກິນນຳໝູ່ນຳບ້ານນຳເມືອງເພິ່ນ ເພາະວ່າເອື້ອຍນ້ອງນັ້ນຫຼາຍຄົນ. ນີ້ເນາະ ນີ້ແຫຼະເນາະ ເຮົາເຮັດງານນີ້ແຫຼະເນາະທຸກຄົນ ຊີວິດກໍມີສ່ຳນີ້ແຫຼະທຸກຄົນ ອະນາຄົດຕໍ່ໄປກໍຊ່າງມັນເຖາະ. ນີ້ເນາະ ເຮົາກໍຊິມີສ່ຳນີ້ແຫຼະເນາະທຸກຄົນເນາະ ຈັ່ງໃດກໍຝາກເຂົ້າມາເປັນກຳລັງໃຈເດີທຸກຄົນ ແລ້ວກໍກົດໄລ ກົດຕິດຕາມ ແລ້ວກໍຢ່າລືມກົດກະດິ່ງໃຫ້ດັດນຳນີ້ເດີ ເພື່ອບໍ່ພາດຄລິບໃໝ່ໆເນາະ. ອັນນີ້ເຮົາກໍຊິຂໍອຳລາພາຈາກທຸກຄົນໄປແລ້ວເດີ ກໍມາທັກທາຍທຸກຄົນສ່ຳນີ້ແຫຼະເນາະ ວ່າຊີວິດເຮົາແຕ່ກີ້ບໍ່ໄດ້ສຳບາຍເດີທຸກຄົນ ທຸກວັນນີ້ກໍບໍ່ໄດ້ສຳບາຍເນາະ ຍັງເຮັດງານຢູ່ ຄັນຄົນສຳບາຍບໍ່ໄດ້ເຮັດງານເນາະທຸກຄົນເນາະ. ນີ້ເຮົາກໍຊິອຳລາພາຈາກທຸກຄົນໄປແລ້ວເດີ ບັດນີ້ ຈັ່ງໃດກໍສະບາຍດີເດີທຸກຄົນ.